ສະບາຍດີ ສະບາຍດີ ແລ້ວກໍສະຫວັດດີພໍ່ແມ່ພີ່ນ້ອງເບິດທຸກຄົນ. ສະບາຍດີ FC ສາວດາເດີທຸກຄົນເດີ. ມື້ນີ້ກໍຊິມາເວົ້າເນາະ ມາແຈ້ງຂໍອະນຸຍາດຈາກທາງເຈົ້າຂອງ YouTube ບາໂດຊິໄດ້ລົງຊ່ອງສາວດາທຸກຄົນ. ເຊິ່ງບາໂດກໍໄດ້ອະນຸຍາດສາວດາແລ້ວທຸກຄົນເດີ ເພາະວ່າເປັນຊ່ອງຂອງນ້ອງສາວຂ້ອຍທຸກຄົນ. ຂ້ອຍເອົາຊ່ອງລາວມາເຮັດ. ສາວດານະ ລາວໄປເຮັດວຽກແລ້ວທຸກຄົນ ໄປທຳງານຢູ່ປະເທດໄທພຸ້ນແຫຼະທຸກຄົນເອີຍ ໄປຫາເງິນ. ກໍເລີຍຊ່ອງລາວ ລາວບໍ່ໄດ້ລົງຄລິບແລ້ວນະ ຂ້ອຍມາເອົາ ມາຂໍຊ່ອງລາວລົງທຸກຄົນ ມາເຮັດຖ້າ ເພາະວ່າລາວໄປຫາເງິນກໍຍັງປະມານເຫິງພຸ້ນແຫຼະທຸກຄົນ ຈຶ່ງໄດ້ມານະ. ຂ້ອຍກໍເລີຍລົງຄລິບຖ້າລາວ ເພາະວ່າຢ້ານຊ່ອງນີ້ນະ ຢ້ານຖືກປິດ ປິດກັ້ນ ປິດສ້າງລາຍໄດ້ແຫຼະທຸກຄົນເອີຍ ເພາະວ່າບໍ່ໄດ້ເຮັດເຫິງ ບ່ອນທີ່ວ່າລາວຕັ້ງເງິນ AdSense ຕັ້ງເງິນ Google ນັ້ນນະ ລາວບອກວ່າໃຫ້ເຮັດຖ້ານະ ເພາະວ່າຢ້ານປິດການມອງເຫັນ ປິດການສ້າງລາຍໄດ້ທຸກຄົນເອີຍ. ຈັ່ງໃດກໍຢ່າລືມເຂົ້າຕິດຕາມ ແລ້ວກໍເປັນກຳລັງໃຈໃຫ້ຊ່ອງສາວດາ ຊ່ອງບາໂດເດີທຸກຄົນເດີ. ບາໂດຊິໄດ້ສານຕໍ່ທຸກຄົນ. ຝາກກົດໄລ ກົດແຊ ກົດຕິດຕາມ ແລ້ວກໍເປັນກຳລັງໃຈໃຫ້ບາໂດເດີທຸກຄົນເດີ. ຂໍຂອບໃຈຫຼາຍ.